ເປັນຄືກັນບໍ່ທຸກຄົນ? ຕອນເຊົ້າຂຶ້ນ ຕອນແລງລົງ. ຕອນເຊົ້າຂຶ້ນປະມານ 10% ຕອນແລງລົງປະມານ 20%. ເຫັນແຕ່ເພຈໃຫຍ່ໆອອກມາວ່າ ເຄີຍໄດ້ຮອດ6 ລ້ານວິວ, ເຄີຍໄດ້ເງິນເປັນພັນດອນລາ. ດຽວນີ້ຫັ້ນລວມກັນຫັ້ນ 6 ລ້ານວິວ ໄດ້ແຕ່17 ດອນລາວ່າຊັ້ນ. ປາດ ອ້າຍມາກຄືຈ່າຍໜ້ອຍແທ້. ຫຸ້ນອ້າຍມາກກະຄືຂຶ້ນຢູ່ຕະຫຼອດ ບໍ່ໄດ້ລົງຫຼາຍພໍປານໃດເດ້ລະ. ເຄື່ອງມືໃໝ່ມານີ້ແຮງນິ່ງສະໜິດເລີຍ. ເຄື່ອງມືນີ້ເຄື່ອງມືເກົ່າເນາະ ໃນໂຕເພຈຂ້ອຍຫັ້ນມັນໄດ້ມາເປັນປີແລ້ວ. ໂຕປັກໝຸດປັກລິ້ງຂາຍຂອງຕ່າງໆນານາ ຫາສະປອນເຊີ ພາດເນີຮ່ວມ ນູ້ນນີ້ນັ້ນເນາະ. ໂຕອັນເພຈຂ້ອຍໄດ້ມາເປັນປີແລ້ວ. ບາດນີ້ມາເຟສບຸກມາແລ່ນເຂົ້າ ໃຜກະໂພສວ່າເຄື່ອງມືໃໝ່ ມີແຕ່ວ່າຈະໄດ້ ຈະໄດ້. ຕ້ອງໄປຊອກຫາສະປອນເຊີເນາະ ໂຕນີ້ເນາະ. ແຮງນິ່ງສະໜິດ ແຮງບໍ່ຄຶກຄື້ນຄືແຕ່ເກົ່າ. ໂອ້ຍ ຈັ່ງໃດກະສູ້ໆເດີທຸກຄົນເດີ ຫຼິ້ນຟຣີຍັງຫຼິ້ນໆຕໍ່ໄປຫັ້ນລະເຮົາ. ສັງເກດເອົາ AI ດັນຄລິບກະລົງຄລິບຫຼາຍໆ AI ດັນຮູບກະລົງຮູບຫຼາຍໆ. ຈວດເຂົ້າໄປຢ່າງດຽວເນາະ.